ມາດຕາ 47 ໄດ້ກຳນົດເພີ່ມວັກທີ 2 ແລະ ວັກທີ 3 ຄື ວັກທີ 2 ຄົນລາວທີ່ອາໄສຢູ່ຕ່າງປະເທດ ແມ່ນພາກສ່ວນໜຶ່ງທີ່ບໍ່ແຍກອອກຈາກວົງຄະນະຍາແຫ່ງຊາດລາວ. ວັກທີ 3 ລັດຊຸກຍູ້ສົ່ງເສີມ ແລະ ສ້າງເງື່ອນໄຂໃຫ້ຄົນລາວທີ່ອາໄສຢູ່ຕ່າງປະເທດ ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງຊາດລາວ, ຮັກສາການພົວພັນທີ່ດີກັບຄອບຄົວ, ຍາດຕິພີ່ນ້ອງ, ບ້ານເກີດເມືອງນອນຂອງຕົນ, ປະກອບສ່ວນເຂົ້າໃນການພັດທະນາປະເທດຊາດ. ສຳລັບຕົວນີ້ແມ່ນໄດ້ໃຊ້ວ່າພັດທະນາ ເພາະວ່າເວົ້າເຖິງຄົນລາວຢູ່ຕ່າງປະເທດ. ການກຳນົດເພີ່ມສອງວັກດັ່ງກ່າວໃນມາດຕານີ້ ແມ່ນເພື່ອເພີ່ມສິດຂອງພົນລະເມືອງລາວຢູ່ຕ່າງປະເທດໃຫ້ຄົບຖ້ວນ, ຈະແຈ້ງ ແລະ ຮັດກຸມ. ດ້ານໜຶ່ງອີກກໍເປັນນະໂຍບາຍຕໍ່ຄົນລາວທີ່ດຳລົງຊີວິດຍາວນານຢູ່ຕ່າງປະເທດ. ຂໍ້ 18 ມາດຕາ 51 ວັກທີ 1 ໄດ້ປ່ຽນຄຳວ່າ ຊາວ ເປັນຄົນ ແລະ ໄດ້ເພີ່ມຄຳວ່າ ແລະ ຄົນຕ່າງປະເທດທີ່ເຄື່ອນໄຫວຢູ່ ສປປ ລາວ ໃສ່ຫຼັງຄຳວ່າ ຄົນບໍ່ມີສັນຊາດ ເພື່ອຈະແຈ້ງຮັດກຸມ. ຕະກີ້ແມ່ນໃຊ້ວ່າ ຊາວຕ່າງດ້າວ, ຊາວບໍ່ມີສັນຊາດ, ຊາວຕ່າງປະເທດ ມາປ່ຽນເປັນຄົນ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາທີ່ຄຸ້ນເຄີຍ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.